ໃນເວລານັ້ນ, ພະເຢຊູເຈົ້າສະເດັດມາເຖິງເມືອງໜຶ່ງໃນແຂວງສາມາຣີ ຊື່ວ່າຊີກາ, ໃກ້ກັບດິນຕອນທີ່ຢາກອບໄດ້ມອບໃຫ້ໂຢເຊ ບຸດຂອງທ່ານ. ຢູ່ບ່ອນນັ້ນມີນ້ຳສ້າງຂອງຢາກອບ. ພະເຢຊູເຈົ້າເດີນທາງມາເມື່ອຍ, ກໍຊົງນັ່ງເຊົາຢູ່ຮິມສ້າງນັ້ນ. ແມ່ນເວລາປະມານທ່ຽງ. ມີຍິງຊາວສາມາຣີຜູ້ໜຶ່ງອອກມາຕັກນ້ຳ. ພະເຢຊູເຈົ້າກ່າວກັບນາງວ່າ, ຂໍນ້ຳກິນແດ່. ສ່ວນພວກສາວົກໄດ້ພາກັນໄປຊື້ຂອງກິນຢູ່ໃນເມືອງ. ຍິງຊາວສາມາຣີທູນພະອົງວ່າ, ທ່ານແມ່ນຄົນຊາວຢິວ, ຈະມາຂໍນ້ຳກິນນຳຂ້ານ້ອຍຜູ້ເປັນຊາວສາມາຣີແນວໃດໄດ້? ເວລານັ້ນ, ພວກຢິວກັບພວກສາມາຣີບໍ່ກ່ຽວຂ້ອງກັນ. ພະເຢຊູເຈົ້າຊົງຕອບວ່າ, ຖ້າເຈົ້າຮູ້ຈັກພະທານຂອງພະເປັນເຈົ້າ ແລະ ຮູ້ຈັກຜູ້ເວົ້າກັບເຈົ້າວ່າ, ຂໍນ້ຳກິນແດ່ນັ້ນແມ່ນໃຜແລ້ວ, ເຈົ້າຄົງຈະຂໍນ້ຳຈາກເພິ່ນຊ້ຳ, ແລະ ເພິ່ນຈະປະທານນ້ຳບັນດານຊີວິດແກ່ເຈົ້າ. ຍິງນັ້ນຕອບວ່າ, ອາດຍາເອີຍ, ທ່ານບໍ່ມີຫຍັງຈະຕັກ ແລະ ສ້າງນີ້ກໍເລິກດ້ວຍ. ທ່ານຈະເອົານ້ຳບັນດານຊີວິດນີ້ມາແຕ່ໃສ? ທ່ານໃຫຍ່ກວ່າຢາກອບ ບັນພະບຸລຸດຂອງພວກເຮົາ ຜູ້ໄດ້ຍົກສ້າງໃຫ້ພວກເຮົາບໍ? ເພິ່ນເອງ ແລະ ພວກລູກຫຼານ ພ້ອມທັງຝູງສັດ ກໍໄດ້ກິນນ້ຳໃນສ້າງນີ້ດ້ວຍ. ພະເຢຊູເຈົ້າກ່າວວ່າ, ຜູ້ໃດດື່ມນ້ຳນີ້ຍັງຈະຢາກອີກ, ສ່ວນຜູ້ໃດດື່ມນ້ຳທີ່ເຮົາຈະປະທານໃຫ້ນັ້ນ ຈະບໍ່ຮອດຫິວອີກເລີຍ. ແລະ ນ້ຳທີ່ເຮົາຈະປະທານໃຫ້ນັ້ນ ຈະເກີດເປັນນ້ຳພຸພຸ່ງຂຶ້ນເຖິງຊີວິດນິລັນດອນຢູ່ໃນຕົວເຂົາ. ຍິງນັ້ນທູນວ່າ, ອາດຍາເອີຍ, ຂໍທານນ້ຳນັ້ນໃຫ້ຂ້ານ້ອຍທ້ອນ, ແລ້ວຂ້ານ້ອຍຈະບໍ່ຫິວ ແລະ ຈະບໍ່ຕ້ອງມາຕັກນ້ຳໃນສ້າງນີ້ອີກ. ພະອົງກ່າວວ່າ, ຈົ່ງເມືອເອີ້ນຜົວຂອງເຈົ້າ ແລະ ກັບມາໃໝ່. ຍິງນັ້ນຕອບວ່າ, ຂ້ານ້ອຍບໍ່ມີຜົວ. ພະອົງເວົ້າວ່າ, ເຈົ້າວ່າບໍ່ມີຜົວນັ້ນ ແມ່ນຈິງຄືຄວາມເຈົ້າ, ຍ້ອນວ່າແຕ່ກ່ອນເຈົ້າມີຫ້າຜົວແລ້ວ, ສ່ວນຜູ້ຢູ່ກັບເຈົ້າດຽວນີ້ ກໍບໍ່ແມ່ນຜົວເຈົ້າດອກ, ແມ່ນຄືຄວາມເຈົ້າແທ້. ຍິງນັ້ນຕອບວ່າ, ອາດຍາເອີຍ, ຂ້ານ້ອຍເຫັນຄັກແລ້ວວ່າ ອາດຍາແມ່ນປະພາສົກ. ບັນພະບຸລຸດຂອງພວກຂ້ານ້ອຍນົບໄຫວ້ພະເຈົ້າຢູ່ເທິງພູນີ້, ສ່ວນພວກທ່ານບອກວ່າ ບ່ອນຕ້ອງນົບໄຫວ້ນັ້ນແມ່ນຢູ່ນະຄອນເຢຣູຊາເລັມ. ພະເຢຊູເຈົ້າກ່າວຕື່ມວ່າ, ນາງເອີຍ, ເຊື່ອເຮົາເຖີ, ຮອດເວລາແລ້ວທີ່ພວກເຈົ້າຈະບໍ່ຕ້ອງນົບໄຫວ້ນະມັດສະການພະບິດາເຈົ້າຢູ່ເທິງພູນີ້ ຫຼື ຢູ່ນະຄອນເຢຣູຊາເລັມອີກຕໍ່ໄປ. ພວກເຈົ້ານົບໄຫວ້ສິ່ງທີ່ພວກເຈົ້າບໍ່ຮູ້ຈັກ. ສ່ວນພວກເຮົາ, ພວກເຮົານົບໄຫວ້ສິ່ງທີ່ພວກເຮົາຮູ້ຈັກ. ຍ້ອນວ່າຄວາມຮອດມາຈາກພວກຢິວ. ຮອດເວລາແລ້ວ ແລະ ແມ່ນດຽວນີ້ເອງ, ພວກນົບໄຫວ້ແທ້ຈະນົບໄຫວ້ພະບິດາເຈົ້າໃນຈິດໃຈ ແລະ ໃນຄວາມຈິງ. ພະບິດາຊອກສະແຫວງຫາພວກນົບໄຫວ້ແບບນີ້ແລ້ວ. ພະເຈົ້າເປັນຈິດ, ພວກທີ່ນົບໄຫວ້ພະອົງກໍຕ້ອງນົບໄຫວ້ພະອົງໃນຈິດໃຈ ແລະ ໃນຄວາມຈິງດ້ວຍ. ຍິງນັ້ນທູນວ່າ, ຂ້ານ້ອຍຮູ້ວ່າເມື່ອພະເມຊຽ, ຄືວ່າພະຄຣິສໂຕສະເດັດມານັ້ນ, ພະອົງຈະສັ່ງສອນພວກເຮົາທຸກຢ່າງ. ພະເຢຊູເຈົ້າຕອບວ່າ, ເຮົາຜູ້ເວົ້າກັບເຈົ້ານີ້ແລ້ວແມ່ນພະເມຊຽ. ພໍດີພວກສາວົກຫຼົບມາ. ພວກເຂົາມີຄວາມປະຫຼາດໃຈ ເຫັນພະເຢຊູເຈົ້າສົນທະນາກັບຜູ້ຍິງ, ແຕ່ບໍ່ມີໃຜຫານຖາມວ່າ ພະອົງຕ້ອງການຫຍັງ ຫຼື ເຫດໃດຈຶ່ງປາກເວົ້າກັບເຂົາ. ສ່ວນຍິງນັ້ນກໍປະໄຫນ້ຳໄວ້ ແລ້ວເຂົ້າໄປໃນເມືອງ ແລະ ບອກກັບໄທເມືອງວ່າ, ເຊີນອອກໄປເບິ່ງຄົນຜູ້ໜຶ່ງທີ່ເວົ້າເລື່ອງຕ່າງໆຂອງຂ້ອຍຖືກໝົດ, ຄືຈະແມ່ນພະຄຣິສໂຕກໍບໍ່ຈັກ. ພວກເຂົາກໍພາກັນແລ່ນອອກຈາກເມືອງໄປຫາພະອົງ. ໃນລະຫວ່າງນັ້ນ, ພວກສາວົກກໍໄຫວ້ວອນພະອົງວ່າ, ພະອາຈານ, ເຊີນຮັບປະທານຂ້ານ້ອຍ. ພະອົງຕອບວ່າ, ເຮົາມີອາຫານອື່ນກິນ, ເຊິ່ງພວກເຈົ້າບໍ່ຮູ້ຈັກ. ພວກສາວົກຈຶ່ງເວົ້າກັນວ່າ, ມີໃຜເອົາຫຍັງມາໃຫ້ພະອົງຮັບປະທານບໍ? ພະເຢຊູເຈົ້າກ່າວວ່າ, ອາຫານຂອງເຮົາແມ່ນທຳຕາມນ້ຳພະໄທຂອງພະອົງຜູ້ຊົງໃຊ້ເຮົາມາ ແລະ ທຳໃຫ້ພາລະກິດຂອງພະອົງສຳເລັດໄປ. ພວກເຈົ້າບໍ່ເຄີຍເວົ້າບໍວ່າ, ອີກ 4 ເດືອນກໍຈະເຖິງຍາມກ່ຽວເຂົ້າ? ແມ່ນແລ້ວ, ເຮົາບອກພວກເຈົ້າວ່າ, ຈົ່ງເງີຍໜ້າຂຶ້ນແນມເບິ່ງທົ່ງນາ. ເຂົ້າສຸກຮຸ່ງພໍກ່ຽວແລ້ວ. ຜູ້ກ່ຽວໄດ້ຮັບລາງວັນແລ້ວ ແລະ ໄດ້ຂົນເຂົ້າໄວ້ເພື່ອຊີວິດນິລັນດອນ. ແລ້ວທັງຜູ້ຫວ່ານ ແລະ ຜູ້ກ່ຽວກໍຮ່ວມມ່ວນຊື່ນຍິນດີນຳກັນ. ດັ່ງສຸພາສິດວ່າ, ຜູ້ຫວ່ານກໍຕ່າງ, ຜູ້ກ່ຽວກໍຕ່າງ. ເຮົາໄດ້ໃຊ້ພວກເຈົ້າໄປກ່ຽວເອົາສິ່ງທີ່ພວກເຈົ້າບໍ່ໄດ້ອອກແຮງຫວ່ານ. ຜູ້ອື່ນໄດ້ອອກແຮງຫວ່ານແລ້ວ, ສ່ວນພວກເຈົ້າມີແຕ່ໄປເກັບກ່ຽວເອົາຜົນທີ່ມາຈາກນ້ຳເຫື່ອແຮງຂອງເຂົາ. ຊາວສາມາຣີເປັນຈຳນວນມາກໄດ້ເຊື່ອເຖິງພະອົງ, ຍ້ອນຂໍ້ຄວາມທີ່ຍິງຜູ້ນັ້ນໄດ້ເວົ້າວ່າ, ເພິ່ນເວົ້າເລື່ອງຕ່າງໆຂອງຂ້ອຍຖືກໝົດ. ດັ່ງນີ້, ຊາວສາມາຣີທີ່ມາຫາພະອົງຈຶ່ງເຊີນພະອົງໄປພັກເຊົາຢູ່ນຳພວກເຂົາ. ພະອົງກໍໄດ້ພັກເຊົາຢູ່ນຳພວກເຂົາເປັນເວລາ 2 ວັນ ແລະ ຍັງມີຫຼາຍຄົນກວ່າອີກເຊື່ອເຖິງພະອົງ, ຍ້ອນໄດ້ຍິນວາຈາຂອງພະອົງ. ພວກເຂົາເວົ້າກັນກັບຜູ້ຍິງນັ້ນວ່າ, ດຽວນີ້ພວກເຮົາເຊື່ອ, ບໍ່ແມ່ນຍ້ອນຄວາມເວົ້າຂອງເຈົ້າດອກ, ແຕ່ຍ້ອນພວກເຮົາເອງໄດ້ຍິນເພິ່ນເວົ້າ. ພວກເຮົາຈຶ່ງຮູ້ວ່າ ເພິ່ນນັ້ນແລ້ວແມ່ນຜູ້ກູ້ໄຖ່ໂລກແທ້.